ໃນທ້າຍອາທິດທີ່ຜ່ານມານີ້, ພະແນກສາທາລະນະສຸກແຂວງຈຳປາສັກ ໄດ້ຈັດພິທີປູກຕົ້ນໄມ້ຂຶ້ນທີ່ສວນຢາພື້ນເມືອງ ບ້ານດົງໂກໂລງ ໂດຍການເຂົ້າຮ່ວມຂອງທ່ານ ດຣ. ສົມກຽດ ວໍລະລາດ ຫົວໜ້າພະແນກສາທາລະນະສຸກແຂວງ ພ້ອມດ້ວຍຄະນະ, ມີພະນັກງານການນຳ, ພະນັກງານວິຊາການພາຍໃນພະແນກສາທາລະນະສຸກແຂວງເຂົ້າຮ່ວມຢ່າງພ້ອມພຽງ. ໃນການປູກຕົ້ນໄມ້ໃນຄັ້ງນີ້, ທາງຄະນະກຳມະການໄດ້ມີການກະກຽມເບ້ຍໄມ້ທີ່ມີຄຸນຄ່າທາງເສດຖະກິດ ແລະ ທາງສະໝຸນໄພ ໄວ້ເພື່ອເປັນການເຮັດໃຫ້ເນື້ອທີ່ປ່າໄມ້ ແລະ ແນວພັນຢາພື້ນເມືອງຊະນິດຕ່າງໆ ໄດ້ຮັບການພັດທະນາ ແລະ ຂະຫຍາຍຕື່ມ ເພື່ອຮັບໃຊ້ສັງຄົມ, ເພາະບັນດາແນວພັນຢາຫຼາຍຊະນິດແມ່ນໃກ້ຈະດັບສູນພັນໄປແລ້ວ, ທັງເປັນການສ້າງຂະບວນການເຮັດໃຫ້ວັນປູກຕົ້ນໄມ້ແຫ່ງຊາດມີບັນຍາກາດທີ່ຟົດຟື້ນທົ່ວປວງຊົນ. ໃນການປູກຄັ້ງນີ້ ແມ່ນໄດ້ຈັດຕັ້ງປູກໃນເຂດທີ່ຍັງວ່າງເປົ່າ ສະປົນກັນໄປ, ເຊິ່ງມີເບ້ຍໄມ້ທັງໝົດ 100 ກວ່າເບ້ຍ. ທ່ານ ດຣ. ສີວິໄຊ ໄຊຍະສານ ຮອງຫົວໜ້າພະແນກສາທາລະນະສຸກ ໄດ້ໃຫ້ສຳພາດກ່ຽວກັບການປູກຕົ້ນໄມ້ໃນເທື່ອນີ້ວ່າ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດສຳລັບປີນີ້, ໂດຍປະຕິບັດຕາມນະໂຍບາຍຂອງຄະນະພັກ, ຄະນະພະແນກສາທາລະນະສຸກແຂວງຈຳປາສັກຂອງພວກເຮົາ ກໍໄດ້ມີການກະກຽມເພື່ອປູກຕົ້ນໄມ້ ເພື່ອເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດບັນດານະໂຍບາຍສຳຄັນຂອງຊາດ ແລະ ໂດຍສະເພາະໃນມື້ນີ້ ພວກເຮົາກໍໄດ້ມີການປູກຕົ້ນໄມ້ຢູ່ສວນອະນຸລັກຊີວະນານາພັນ ກໍຄືສວນຕົ້ນໄມ້ເປັນຢາ ທີ່ບ້ານດົງກະໂລງ ແຂວງຈຳປາສັກຂອງພວກເຮົາ ແລະ ໃນນັ້ນພວກເຮົາໄດ້ມີຕົ້ນໄມ້ຈຳນວນ 100 ຕົ້ນເຂົ້າມາປູກ ເຊິ່ງມີປະເພດຕ່າງໆ ໂດຍສະເພາະແລ້ວແມ່ນຕົ້ນໄມ້ເສດຖະກິດ ແລະ ກໍຕົ້ນໄມ້ລົ້ມລຸກ, ຕົ້ນໄມ້ກິນໝາກຕ່າງໆ. ໃນນັ້ນຕົ້ນໄມ້ເສດຖະກິດນີ້ກໍໄດ້ແກ່ພວກໄມ້ດູ່, ໄມ້ຂະຍູງ ແລະ ກໍໄມ້ອື່ນ